ທຸກຄົນ, ຕອນນີ້ຢູ່ຄິວລົດເຊກອງເດີ. ຊິເມືອວຽງແລ້ວ. ກຳລັງຖ້າຫຼານຢູ່, ຫຼານຍັງບໍ່ມາແຕ່ອັນດັກຈຶງ. ບັນຍາກາດຄິວລົດເຊກອງ. ຖ້າຫຼານມາແຕ່ອັນດັກຈຶງກ່ອນ. ຈັກລົດຊິອອກຈັກໂມງບຸນີ້. ເຫັນໄດ້ຍິນເຂົາວ່າ 4 ໂມງວ່າຊັ້ນ. ຕາຍ ມາແຕ່ເຊົ້າແທ້ວ່າ. ເພາະວ່າອັນຕາແອງ ອັນເຈົ້າຂອງບ້ານ ເຂົາກໍບໍ່ມີເວລາມາສົ່ງເດ້ ເພາະວ່າເຂົາຕ້ອງໄປປະຊຸມຫັ້ນນະ. ຕອນນີ້ເພິ່ນຍັງເລັ່ງລົດເອົາແທ້ວ່າ, ຕອນນີ້ເພິ່ນຢ້ານບໍ່ທັນວຽກ, ຢ້ານບໍ່ທັນໄປປະຊຸມ. ຂີ່ລົດບໍ່ໄວໆໜຶ່ງ. ບໍ່ ກິນມາແລ້ວ, ກິນມາແຕ່ບ້ານແລ້ວ. ບັນຍາກາດຄິວລົດພຸ້ນຕິບໍ, ລົດຄັນນັ້ນພຸ້ນຕິບໍສູ. ເດ້ຂຽນບອກວ່າວຽງຈັນເດ້. ເອີ ຂີ່ຄັນນັ້ນຕິບໍ? ກໍຢູ່ຄິວລົດ. ອັນນີ້ກໍຫ້ອງອັນເຊົ່າ. ຂ້ອຍເຄີຍມານອນຫຼາຍເທື່ອແລ້ວຢູ່ນີ້. ເປັນຫ້ອງເຊົ່າເດ້. ພວກທີ່ວ່າຕົກຄ້າງໄປໃສບໍ່ໄດ້ ເຂົາກໍມາເຊົ່າຫ້ອງນອນ. ມາຄ່ຳມາມືດເຂົາກໍມານອນ. ເບິ່ງບັນຍາກາດພີ່ນ້ອງ. ບັນຍາກາດຄິວລົດເຊກອງ. ເບິ່ງພູເຂົາ ເບິ່ງທຳມະຊາດ. ເມືອງປາກເຊ ເຊກອງ.